ຍິງແບບນີ້ແຫຼະ ຫວານຈຽບ. ຕອນນີ້ເອີ້ນວ່າເຮົາດຶງຂຶ້ນມາໄດ້ແລ້ວທຸກຄົນ 1.95 ໄປເລີຍ ອັນນີ້ນະ ເຮົາດຶງກັບຄືນມາແລ້ວເນາະ ແຕ່ວ່າຍັງຂາດທຶນຢູ່ຕອນນີ້ນະ ຂາດທຶນຢູ່ 0.24 ຫຼຽນເນາະ. ແທ່ງນີ້ເນາະ ຂ້ອຍຊິຂາຍອີກ ແຕ່ວ່າດັ່ງທີ່ຂ້ອຍເວົ້າມາເບື້ອງຕົ້ນເນາະທຸກຄົນເນາະ ທຳມະຊາດຂອງກາບແລ້ວ ມັນມາ ມັນພັກໂຕຢູ່ແລ້ວ ມັນກໍຈະລົງໄປຕໍ່ໄດ້ເນາະ ຄັນມັນຢູ່ໃນຊ່ວງຂາລົງນະ ມັນຈະລົງໄປຕໍ່ໄດ້ ແຕ່ຫວັງວ່າມັນຈະບໍ່ປັບໂຕເນາະທຸກຄົນເນາະ ບໍ່ປັບໂຕ ມັນລົງແຕ່ແທ່ງຊ່ຳນີ້ ແລ້ວມັນຊິຂຶ້ນໄປຕໍ່ເນາະ ຫວັງວ່າມັນຊິລົງໄປຕໍ່ໃນແທ່ງນີ້. ໂອ້ຍ ເອົາ ກັບມາເດີນເງິນ 1 ຫຼຽນຄືເກົ່າ. ແຕ່ວ່າເທຣດແບບທົບທຶນທົບກຳໄລນີ້ ເຮົາຕັ້ງເປົ້າໝາຍຢູ່ທີ່ສອງໄມ້ຕິດຂຶ້ນໄປເນາະ. ຄັນວ່າໄດ້ຊະນະແຕ່ໄມ້ດຽວເນາະ ເອີ້ນວ່າມັນບໍ່ມີຄວາມໝາຍເລີຍ. ໄມ້ທີສອງເຮົາບໍ່ສາມາດຊະນະ ຫຼືວ່າວິເຄາະຖືກໄດ້. ໄມ້ນີ້ຂ້ອຍຊິຊື້ ຫວັງວ່າມັນຈະຂຶ້ນໄປອີກໄດ້ ຕໍ່ອີກໄດ້ແທ່ງໜຶ່ງເນາະ. ແຕ່ວ່າເຮົາສັງເກດເບິ່ງເສັ້ນທີ່ມັນຕັດດຽວນີ້ແລ້ວ ມັນມັກຈະປ່ຽນເນາະທຸກຄົນ ປ່ຽນທິດ. ເອີ້ນວ່າສະຖານະການຍ່ຳແຍ່ເລີຍເນາະທຸກຄົນເນາະ. ປັ້ນຂຶ້ນມາໄດ້ທຶນແລ້ວກະເອີ້ນວ່າເສຍໄປ. ເອົ້າ ຕອນນີ້ກະເອີ້ນວ່າໂອກາດສຸດທ້າຍຂອງເຮົາແລ້ວທຸກຄົນ. ບັດນີ້ຂ້ອຍຈະປ່ຽນຝັ່ງເນາະ ຂ້ອຍຈະມາຊື້ເດີ. ແລ້ວເຫດຜົນທີ່ຂ້ອຍຊື້ກໍຄືແທ່ງນີ້ເນາະ ມັນແບບ ມັນເທົ່າທຽມເລີຍທຸກຄົນ ມັນບໍ່ຖິ້ມເລີຍ ບໍ່ຖິ້ມຫາງເລີຍ ທາງເທິງກໍບໍ່ຖິ້ມຫາງ ທາງລຸ່ມກໍບໍ່ຖິ້ມຫາງ. ຂ້ອຍວິເຄາະວ່າແຮງຂາຍມັນອາດຈະໝົດໄປໃນແທ່ງນີ້ແລ້ວ ຂ້ອຍກໍເລີຍອອກອໍເດີ ແບບວ່າຄືມັນພັກໂຕເນາະ ຊື້ໄປໃນແທ່ງນີ້ ແລ້ວກໍເປັນໄປຕາມທີ່ເຮົາວິເຄາະເນາະ. ເຮັດແບບຕຶງໆເລີຍບາດນີ້ມາ ບໍ່ມີພາດອີກແລ້ວ ບໍ່ມີພາດອີກແລ້ວ ຈະເອົາກຳໄລໃຫ້ເບິ່ງ. ມານີ້ເນາະ ຄັນເປັນແນວນີ້ເນາະ ຂ້ອຍຊິຊື້ ຊື້ອີກ ມັນບໍ່ເກີນແທ່ງນີ້ເດ້. ແລ້ວທີ່ຂ້ອຍຊື້ກໍຄືແທ່ງນີ້ເນາະ ມັນແມ່ນຢູ່ແຮງຂາຍຫຼາຍຢູ່ ແຕ່ວ່າຂ້ອຍມາທຽບໃສ່ໃນແທ່ງນີ້ພ້ອມ ມັນຈະບໍ່ໄຫວເນາະ ມັນຈະແບບແຮງຊື້ໃນແທ່ງນີ້ຍັງຫຼາຍຢູ່ເນາະ ເພິ່ນວ່າເນາະ. ຄັນມັນເກີນແທ່ງລາຄາໂຕນີ້ ຄັນມັນລົງແດງເກີນເນາະ ຂ້ອຍອາດຈະຂາຍກໍໄດ້ ແຕ່ວ່າມັນຍັງບໍ່ເກີນໃນແທ່ງນີ້ ເຂົາເອີ້ນວ່າແຮງຊື້ມັນຍັງມີຢູ່ໜ້ອຍໜຶ່ງເນາະ ຍັງມີຢູ່ ຍັງມີໂອກາດຢູ່ ມີໂອກາດທີ່ຈະຂຶ້ນຂຽວຢູ່. ນິ່ງບໍ່ ນິ່ງບໍ່? ຫວານຈຽບ ຈຽບສິຄັບ 1.97. ແທ່ງນີ້ຂ້ອຍຊິຂາຍເດີ ເອີ້ນວ່າເນາະ ສິ່ງທີ່ເຮັດໃຫ້ຂ້ອຍເລືອກຕັດສິນໃຈຂາຍໃນແທ່ງນີ້ ກໍເອີ້ນວ່າມັນເກີນລາຄາແນວຂ້ອຍວ່າເມື່ອກີ້ເນາະ. ແມ່ນຢູ່ ຂ້ອຍບໍ່ໄດ້ຕີກອບລາຄາຢູ່ ແຕ່ວ່າຂ້ອຍເບິ່ງປະກອບກັບສອງເສັ້ນນີ້ເນາະ ມັນສັກລົງແລ້ວ ແລ້ວກໍມາເບິ່ງແຮງຂາຍ ແຮງຂາຍໃນແທ່ງນີ້ ເອີ້ນວ່າມັນກໍມີຫຼາຍເນາະ ມັນເກີນລາຄາໂຕນີ້ມາຫຼາຍເຕີບ ຂ້ອຍກໍເລີຍເລືອກທີ່ຈະຂາຍໄປໃນແທ່ງນີ້. ວູ້ ເອີ້ນວ່າກອບກູ້ຄືນມາໄດ້ເນາະທຸກຄົນເນາະ ເອີ້ນວ່າກຳໄລຢູ່ທີ່ 1.84 ຫຼຽນເນາະ. ມາ ເຮົາກໍກັບມາເດີນເງິນ 1 ຫຼຽນຄືເກົ່າ. ຕອນນີ້ກໍຍັງຢູ່ເຫຼືອຫ້າຄົນເນາະ ສູ້ຊີວິດແຮງຕອນນີ້ ເອີ້ນວ່າສູ້ຊີວິດແຮງເນາະທຸກຄົນເນາະ. ງົບ 5 ຫຼຽນນີ້ເທຣດ 30 ປາຍນາທີເນາະທຸກຄົນເນາະ. ຄັນວ່າເຮົາບໍ່ໃຈຮ້ອນເນາະທຸກຄົນ ຄ່ອຍປັ້ນໄປ ມັນກໍແນວນີ້ເນາະ ມັນເທຣດໃຊ້ໄລຍະຍາວເນາະ ກ່ອນຊິໝົດ ແບບວ່າເຮົາອອກອໍເດີແຕ່ແທ່ງທີ່ເຮົາໝັ້ນໃຈເທົ່ານັ້ນເນາະ. ຄັນວ່າເຮົາອອກມົວໆໄປນີ້ ເອີ້ນວ່າໂອກາດນີ້ບຶດດຽວ ມີຈັກຫຼຽນກໍເທຣດບໍ່ຮອດ 5 ນາທີກໍໝົດໄດ້ເນາະ. ແທ່ງນີ້ເນາະ ຂ້ອຍໝັ້ນໃຈແລ້ວຂ້ອຍຊິຊື້ແທ່ງນີ້ ແລ້ວແຮງບັນດານໃຈທີ່ເຮັດໃຫ້ຂ້ອຍເລືອກຊື້ໃນແທ່ງນີ້ ກໍເອີ້ນວ່າແຮງຊື້ມັນຫຼາຍເນາະ ມັນທະລຸກອບລາຄາໂຕນີ້ຂຶ້ນໄປອີກແລ້ວ. ເຮົາຕ້ອງສັງເກດເບິ່ງເນາະ ໃນເວລາທີ່ເຮົາເທຣດເນາະ ເອີ້ນວ່າເຮົາຈະຕີກອບລາຄາຢູ່ໃນໃຈຂອງຕົວເອງເນາະ ວ່າເຮົາຊິສາມາດເທຣດໃນກອບລາຄາເລີຍ ລາຄາມັນສ່ຳເລີຍ ເຮົາຊິສາມາດເທຣດໄດ້. ແຕ່ວ່າມັນຂຶ້ນໄປສູງເຕີບ ຕອນນີ້ມັນກົດລົງມາເປັນສີແດງແລ້ວເນາະ ແຕ່ວ່າມັນນິ່ງເຫຼືອເກີນ. ກັບມາເດີນເງິນ 1 ຫຼຽນເນາະ 1.48 ເລີຍ. ແທ່ງນີ້ຂ້ອຍຊິຊື້ເດີ. ຂ້ອຍຕີລາຄາ ຕີກອບມັນໄປວ່າມັນເປັນໄຊເວເນາະ ຊ່ວງນີ້ເນາະ ແຕ່ວ່າແທ່ງນີ້ມັນດິ້ງລົງແດງຫຼາຍເຫຼືອເກີນ ມັນບໍ່ແມ່ນຊ່ວງສະວິງເນາະ ເຮົາກໍເອີ້ນວ່າຈະໝົດຫວັງໄປເລີຍເນາະ. ໃນຊ່ວງ 10 ວິນີ້ກໍຍັງບໍ່ສາມາດຂຶ້ນໄດ້ ມັນບໍ່ແມ່ນຊ່ວງສະວິງນີ້ ມັນນິ່ງເດ້. ກັບມາເດີນ 1 ຫຼຽນຄືເກົ່າ. ອໍ ເອີ້ນວ່າເດີນເງິນບໍ່ລະບົບລະບຽບເລີຍເນາະຕອນນີ້ເນາະ ເດີນເງິນກະຈາກກະຈາຍແລ້ວຕອນນີ້. ມາ ຊິກັບມາເດີນເປັນລະບຽບຄືເກົ່າເນາະ ບາດນີ້ເນາະ. ຄັນເຮົາໝັ້ນໃຈອາດຈະເປັນແບບສາມໄມ້ຕິດກໍເປັນໄປໄດ້ເນາະ ຄັນເຮົາເຮັດໄດ້ນະ. ຄັນມັນຍັງລົງເປັນສີແດງນີ້ເນາະ ຂ້ອຍຊິຂາຍເນາະ ແຕ່ມັນຂຶ້ນຂຽວສ່ຳນີ້ ຂ້ອຍກໍຍັງຊິຂາຍຄືເກົ່າ. ເຫດຜົນທີ່ຂ້ອຍຂາຍກໍຄື ແມ່ນຢູ່ແຮງຊື້ມັນມີຢູ່ ແຕ່ວ່າມັນບໍ່ສູ້ແຮງຂາຍໃນແທ່ງນີ້ ແລະປະກອບກັບສອງເສັ້ນນີ້ເນາະ ແລ້ວມັນຍັງມີທ່າທີວ່າດັກລົງຢູ່ ຫວັງວ່າຈະນິ່ງຮອດວິສຸດທ້າຍເນາະທຸກຄົນເນາະ. ແລ້ວເຮົາເທຣດຊ່ວງແບບກາບນິ່ງແນວນີ້ເນາະ ຄັນເຮົາວິເຄາະພາດກໍແບບເຈັບນິ່ມໆເລີຍທຸກຄົນ ແນວເມື່ອກີ້ເນາະ ລົງແດງແບບບໍ່ມີເຍື່ອໃຍວ່າຈະຂຶ້ນເປັນສີຂຽວໄດ້ເລີຍ. ແຕ່ຄັນເຮົາວິເຄາະຖືກ ກໍເອີ້ນວ່າມັນລົງແບບຫວານຈຽບເລີຍຫັ້ນນະ. ມັນເອີ້ນວ່າເກີນກອບລາຄາໂຕທີ່ຂ້ອຍເຄີຍຕັ້ງໄວ້ແລ້ວເນາະ ຂ້ອຍອາດຊິຂາຍນະທຸກຄົນເນາະ ເພາະວ່າມັນເກີນລາຄາທີ່ຂ້ອຍຕັ້ງໄວ້ແລ້ວ. ໂອ້ ໂອ້ຍ ໄປຢຸດນິ່ງຢູ່ໃນນັ້ນບໍ່ໄດ້ເດີ ບໍ່ໄດ້ເດີລູກ ຂຶ້ນໄປນິ່ມໆນີ້ຫວາ. ໂອ້ຍ ຖືວ່ານິ່ງເຫຼືອເກີນເນາະແທ່ງນີ້ເນາະ ເຈັບແບບຈີດໆເລີຍ. ກໍກັບມາເດີນເງິນໜຶ່ງຫຼຽນຄືເກົ່າ. ຮອດໄມ້ທີສອງເລີຍ ໄມ້ທີສອງ ແຕ່ບໍ່ສາມາດວິເຄາະຖືກໄດ້ເນາະ ໄມ້ທີສອງນີ້. ຂ້ອຍຊິຊື້ແທ່ງນີ້ ແທ່ງນີ້ເນາະ ແຮງຂາຍມັນຫຼາຍຢູ່ລົງມາພີ້ ແຕ່ວ່າແຮງຊື້ມັນກົດຂຶ້ນມາໄດ້. ລາຄາມັນອາດຈະມາຢູ່ລະດັບນີ້ແລ້ວເນາະ ມັນມາຕ່ຳສຸດລະດັບນີ້ແລ້ວ ຊ່ວງຂ້ອຍເທຣດນີ້ນະ ມັນອາດຈະມາແຕະລາຄາສ່ຳນີ້ດອກ. ສ່ວນຫຼາຍນີ້ຂ້ອຍຈະສັງເກດແຮງໃນແທ່ງທຽນເນາະ ຂ້ອຍເທຣດໃນຮອບນີ້ເນາະ ຂ້ອຍສັງເກດແຮງໃນແທ່ງທຽນ ໄດ້ມາ 1.95 ກໍໄປ 1.95 ເລີຍ. ສັງເກດວ່າສອງເສັ້ນນີ້ເລີ່ມຕັດດຽວແລ້ວເນາະ ແຕ່ວ່າຕອນນີ້ມັນລົງແດງຢູ່. ຂ້ອຍຊິເລືອກຊື້ເດີແທ່ງນີ້ນະ ເອີ້ນວ່າແຮງຊື້ຍັງມີຫຼາຍຢູ່ເນາະ ມັນຕັດດຽວກະແທ້ ແຕ່ວ່າແທ່ງນີ້ມັນຂຶ້ນເປັນສີຂຽວ ແປວ່າມັນຍັງມີແຮງຊື້ຢູ່ ແຮງຊື້ຍັງບໍ່ໝົດເນາະ. ນິ່ງເດີ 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 ຢ່າມາຫັກຫຼ່ຽມຂ້ອຍເດີ. ຂຶ້ນໄປໄດ້ ຂຶ້ນໄປໄດ້ ນິ່ງໄດ້ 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 ໃຫ້ມັນໄດ້ແນວນີ້ແມ້. ແປວ່າຍັງຂຶ້ນໄປໄດ້ຢູ່ເນາະທຸກຄົນເນາະ. ແທ່ງນີ້ສູ້ຊີວິດແຮງ ກົດລົງມາ ແຮງຂາຍກົດລົງມາ ແຕ່ວ່າແຮງຊື້ກໍກົດຂຶ້ນໄປໄດ້ເນາະ. ຄັນແທ່ງນີ້ເປັນສີແດງນີ້ ຂ້ອຍຊິຕາມແທ່ງທຽນເດີ ຄັນເປັນສີແດງຂ້ອຍຊິຂາຍ ຄັນຂຶ້ນສີຂຽວຂ້ອຍຊິຊື້. ແລ້ວສັງເກດເບິ່ງໃນແທ່ງນີ້ເນາະ ມັນເປັນໂດຈິເນາະ ໂດຈິສອງແທ່ງເນາະ ມັນກໍມີແບບເປີເຊັນທີ່ຈະຂຶ້ນໄປຕໍ່ສູງເນາະ. ຂຶ້ນແບບນັ້ນແຫຼະ. ໂອ້ ວ້າວ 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 ນີ້ ເອີ້ນວ່າເຮົາກໍພາດໜ້ອຍແລ້ວນະທຸກຄົນເນາະ ເທຣດມາຊ່ວງນີ້ເນາະ. ຕອນຊ່ວງແລກອັນເປີດໂຕມາບໍ່ຄ່ອຍດີປານໃດ ແຕ່ຊ່ວງນີ້ເອີ້ນວ່າພາດໜ້ອຍແລ້ວ ວິເຄາະຖືກຫຼາຍແລ້ວ. ຄັນມັນຍັງເປັນຂຽວຢູ່ ຂ້ອຍກໍຊິຊື້ເນາະທຸກຄົນເນາະ. ມັນມີແຮງແບບວ່າມີສັນຍານເຕືອນມາວ່າມັນຊິເປັນເທຣນເນາະ. ເປັນເທຣນແລ້ວເຮົານຳເທຣນ ມັນກໍຈະເອີ້ນວ່າວິເຄາະຖືກຫຼາຍໄມ້ເນາະ ຄັນນຳເທຣນ. ໃນການຕີກອບລາຄາໃນເຈີນີ້ ຂ້ອຍວ່າກະມີຜົນເນາະທຸກຄົນເນາະ ຜົນໃຫ້ເຮົາແບບບໍ່ສວນເທຣນນະທຸກຄົນ ແຕ່ວ່າເຮົາຕາມເທຣນໄປ. ໃຫ້ມັນໄດ້ອັນນີ້ແມ້. ໂອ້ ວ້າວ ກັບມາເດີນເງິນໜຶ່ງຫຼຽນເນາະ. ຕອນນີ້ເນາະ ເຮົາກຳໄລຢູ່ທີ່ 3.97 ຫຼຽນເນາະ. ເຮົາຊິຢຸດກໍໄດ້ເນາະ ແຕ່ວ່າໃນຊ່ວງນີ້ມັນ ເວລາມັນຍັງນິ່ງຢູ່. ຄັນວ່າຂ້ອຍເທຣດໄປເນາະ ຂ້ອຍໄປໄມ້ນີ້ ຄັນວ່າໄດ້ຂ້ອຍຊິໄປຕໍ່ ຄັນເສຍແລ້ວຂ້ອຍຊິຢຸດເນາະ. ແທ່ງນີ້ຂ້ອຍຊິຂາຍ ເອີ້ນວ່າແຮງຊື້ມັນຈະໝົດໄປໃນແທ່ງນີ້ແລ້ວ. ລົງມາແລ້ວ ລົງມາເຫັນແລ້ວ. ເມື່ອຍກໍຕ້ອງພັກຊິລູກ. ເອີ້ນວ່າຂ້ອຍວິເຄາະວ່າມັນພັກໂຕໃນແທ່ງນີ້ ແຕ່ວ່າຕອນນີ້ມັນບໍ່ພັກໂຕໃນແທ່ງນີ້ແລ້ວທຸກຄົນ. ມັນຍັງຂຶ້ນໄປຕໍ່ໄດ້. ດັ່ງທີ່ຂ້ອຍວ່າເນາະ ຂ້ອຍເສຍແທ່ງນີ້ຂ້ອຍຈະພັກ. ເອີ້ນວ່າຕັ້ງລະບຽບວິໄນໃຫ້ຕົວເອງແບບເຄັ່ງຄັດເລີຍ. ອັນນີ້ສຳຄັນທຸກຄົນ ສຳຄັນ. ຄັນຂ້ອຍເທຣດໄປຕໍ່ ເມື່ອກີ້ເນາະ ຍັງເຫຼືອໜຶ່ງຫຼຽນ ຂ້ອຍສາມາດກອບກູ້ຂຶ້ນມາໄດ້. ຕອນນີ້ຂ້ອຍກຳໄລຢູ່ທີ່ 2 ຫຼຽນ ເອີ້ນວ່າໄດ້ແລ້ວເນາະ 2 ຫຼຽນ. ງົບ 5 ຫຼຽນ 3 ຫຼຽນເນາະ ແຕ່ວ່າເອົາ 2 ຫຼຽນມາປັ້ນຄືນ. ມີຜູ້ເລີເທຣດຕາມໄດ້ບໍ່? ໂອ້ ເຫຼືອສີ່ຄົນ ເຫຼືອສາມຄົນ. ການເທຣດໃນຮອບນີ້ເນາະ ເອີ້ນວ່າຂ້ອຍສາມາດກອບກູ້ຄືນມາໄດ້ເນາະ ກຳໄລຢູ່ທີ່ 2 ຫຼຽນເນາະ. ແລ້ວການເທຣດໃນຮອບນີ້ ຂ້ອຍກໍຈະຢຸດພັກພຽງສ່ຳນີ້ເນາະ. ມັນກຳໄລແລ້ວທຸກຄົນ. ເຮົາເທຣດແນວໃດກໍຢ່າເນາະ ກຳໄລໜ້ອຍກຳໄລຫຼາຍກໍຢ່າ ຂໍໃຫ້ມັນກຳໄລເນາະ. ນີ້ເຮົາຈັ່ງໄປສົນທະນາຢູ່ໃນກຸ່ມເນາະ.